ກໍຂໍອະນຸໂມທະນານຳຄອບຄົວແມ່ອອກເຂດ ແລະ ພ້ອມດ້ວຍຄະນະ ອັນທີ່ມາເຮັດອັນລາບປາເຄິງໃຫ້ອັນທາງວັດ ທາງຄູບາຈວນ ຖືວ່າໄດ້ຢູ່ໄດ້ສັນ ແລະ ທາງແມ່ອອກກໍໄດ້ສັນ ເພື່ອຄວາມສາມັກຄີຂອງບ້ານເຮົາເນາະ. ຄູບາກໍບໍ່ມີຫຍັງຫຼາຍ ກໍຂໍອວຍໄຊໃຫ້ພອນໃຫ້ທາງຄອບຄົວແມ່ອອກ ທີມງານເນາະ ກໍຂໍໃຫ້ເຄາະຮ້າຍ ກໍຂໍໃຫ້ໄດ້ດີ ສິ່ງດີກໍຂໍໃຫ້ໄດ້ເຂົ້າມາ ສຸຂະພາບກໍຂໍໃຫ້ຮັ່ງມີແຮງ ໃຫ້ໄດ້ກິນອີ່ມນຸ່ງອຸ່ນ ແລ້ວກະເຮັດການຄ້າການຂາຍ ທຸລະກິດອັນໃດກໍດີ ກໍຂໍໃຫ້ເງິນຫຼັ່ງໄຫຼເທມາ ເໝືອນດັ່ງນ້ຳເທທ່າ ແລ້ວກະໃຫ້ສຸຂະພາບກໍຂໍໃຫ້ຮັ່ງໃຫ້ແຮງ ແລ້ວກະ ກໍໄດ້ວ່າ ແລ້ວກະສຸຂະພາບຮັ່ງແຮງ ແລ້ວກະປາດຖະໜາສິ່ງໜຶ່ງປະການໃດ ກໍຂໍໃຫ້ໄດ້ດັ່ງຄຳມຸ່ງມາດປາດຖະໜາ ຕະຫຼອດປີຕະຫຼອດໄປດ້ວຍເທີ້ນ ສາທຸ ສາທຸ. ອັນນີ້ກໍຄືກິດຈະວັດເນາະ ຂອງພະສົງ ຄູບາ ພະສົງສາມະເນນ ອັນແຕ່ລະມື້ ແຕ່ລະວັນຕ້ອງທຳກິດຈະວັດເປັນປະຈຳ. ອັນນີ້ກໍກິດຈະວັດ ກິດຈະວັດສູ້ໆ ກິດຈະວັດສູ້ໆ ແລ້ວອອກ ເອົາແຮງງານລວມ ແປວ່າອະນາໄມລວມ ເອົາແຮງງານລວມ ເຮັດຕ້ອງເຮັດດ້ວຍກັນ ໄປກໍໄປດ້ວຍກັນ ແລ້ວກໍແລ້ວນຳກັນ ເຮັດຕ້ອງເຮັດພ້ອມກັນ ມ້ຽນເພື່ອຄວາມລະອຽດເນາະ. ໃນມື້ນີ້ກະບໍ່ມີຫຍັງຫຼາຍ ມີແຕ່ເຮັດແລ້ວກະອະນາໄມເນາະ. ຫຼັງຈາກອັນຖອດຕົ້ນມື້ວານນີ້ກະ ມື້ນີ້ກະອະນາໄມ ອະນາໄມເພື່ອຄວາມສະອາດເນາະ. ເຮົາກະບໍ່ມີວຽກ ເຮັດວຽກ ເຮັດວຽກ ທຳວຽກທຳງານຊີ້ແຫຼະ ກິດຈະວັດ.